ທີ 10 ເນາະ ແມ່ນເຮົາຈະຮຽນກ່ຽວກັບການນຳໃຊ້ຄ່າຄົງທີ່, ເຊິ່ງຄ່າຄົງທີ່ທີ່ເຮົາໄດ້ຮຽນໃນບົດກ່ອນໜ້ານີ້ ເຮົາກໍຮູ້ມາແລ້ວ. ບາດນີ້ການນຳໃຊ້ນະ ແມ່ນເພິ່ນຢາກຮູ້ວ່າ ຖ້າຢາກໄດ້ທາດຜະລິດຕະພັນຫຼາຍ ເຮົາຕ້ອງເຮັດແນວໃດ? ເຮົາຈະຕ້ອງກຳນົດທາດຕັ້ງຕົ້ນແນວໃດ? ເຊິ່ງໃນບົດນີ້ເຮົາກໍຈະໄດ້ຮຽນກ່ຽວກັບອັນນັ້ນເນາະ. ແຕ່ໃນບົດທີ 10 ມັນກໍຈະມີສັນຍະລັກໜຶ່ງເພີ່ມຂຶ້ນມາ ກໍຄື QC. QC ເຂົາຈະເອີ້ນວ່າແມ່ນຜົນຄູນຄວາມເຂັ້ມຂຸ້ນຂອງທາດໃນຂະນະນັ້ນ. ເຊິ່ງ QC ນີ້ນະ ມັນຈະຕ່າງຈາກການຊອກຫາຄ່າຂອງ K ບ່ອນທີ່ວ່າ QC ມັນຊອກຫາຜົນຄູນໃນຂະນະນັ້ນ, ແຕ່ສູດຂອງ QC ຫັ້ນນະ ຍັງຄືເກົ່າ ຄືວ່າໃຫ້ສົມຜົນເນາະ, ສົມຜົນ A ບວກ B ຄືເກົ່າ. ແລ້ວຈະໄດ້ທາດຜະລິດຕະພັນແມ່ນ C ກັບ D. ແລ້ວຄ່າຂອງການຊອກຫາຄ່າຂອງ QC ກໍຄືກັນກັບ K ເລີຍແຫຼະ, ແຕ່ວ່າເຮົາຈະຊອກຫາໃນຂະນະນັ້ນ ເພື່ອມາປຽບທຽບວ່າຖ້າ QC ໃຫຍ່ກວ່າ K ມັນຈະເກີດຫຍັງຂຶ້ນ. ເຮົາຂຽນສູດໃຫ້ຄືເກົ່າເນາະ, ເທົ່າກັບຄວາມເຂັ້ມຂອງທາດຜະລິດຕະພັນ ຫານກັບຄວາມເຂັ້ມຂອງທາດຕັ້ງຕົ້ນ ແລ້ວຂຶ້ນກຳລັງຕາມສຳປະສິດ. ໂອເຄ ແລ້ວບັດນີ້ຖ້າສົມມຸດວ່າຄ່າຂອງ K ຫາກໃຫຍ່ກວ່າ QC ນັ້ນສະແດງວ່າໃນປະຕິກິລິຍານັ້ນຈະເກີດມີທາດຜະລິດຕະພັນຫຼາຍ, ກໍຄືໃນປະຕິກິລິຍາມີທາດຕັ້ງຕົ້ນປ່ຽນໄປເປັນທາດຜະລິດຕະພັນ ຫຼື ເກີດປະຕິກິລິຍາຈາກຊ້າຍໄປຂວານັ້ນເອງ. ແຕ່ຖ້າຄ່າຂອງ K ເທົ່າກັບ QC ນັ້ນສະແດງວ່າປະຕິກິລິຍາມີການໝູນວຽນກັນພໍດີ, ກໍຄືມີລູກສອນໄປແລະກັບ. ແຕ່ຖ້າຄ່າຂອງ K ຫາກນ້ອຍກວ່າ QC ນັ້ນສະແດງວ່າທາດຜະລິດຕະພັນຈະກັບມາເປັນທາດຕັ້ງຕົ້ນອີກເທື່ອໜຶ່ງ. ຕໍ່ມາເຮົາຈະຮຽນກ່ຽວກັບການໃຊ້ສົມຜົນໃນການດຸນດ່ຽງຕົວເລກໂມນ, ເຊິ່ງໃນວິທີນີ້ເຮົາຈະໃຊ້ສົມຜົນປະຕິກິລິຍາການດຸນດ່ຽງເຄມີເນາະ ໃນການຄິດໄລ່ໂດຍອາໄສຈຳນວນໂມນ ຫຼື ຄ່າສຳປະສິດໃນສົມຜົນເພື່ອຊອກຫາຄ່າຂອງ K. ເຊິ່ງມັນຈະມີຢູ່ສີ່ເງື່ອນໄຂໃນການຄິດໄລ່ ຫຼືວ່າສີ່ຂັ້ນຕອນ. ສົມມຸດວ່າເຮົາໃຫ້ສົມຜົນປະຕິກິລິຍາໃດໜຶ່ງມາ, ຂຽນຄືເກົ່າເນາະ A B ແລ້ວກະປະຕິກິລິຍາໄດ້ເປັນ C ກັບ D. ຕົວນ້ອຍນີ້ຈະແມ່ນສັງສາສົມຜົນ ຫຼື ເອີ້ນວ່າສຳປະສິດ. ທຳອິດ ກ່ອນເຮົາຈະຄິດໄລ່ຕົວນີ້ ແມ່ນເຮົາຫຼັກໆ ຄືໜຶ່ງ ເຮົາຕ້ອງສັງສາສົມຜົນກ່ອນ, ກໍຄືມີສຳປະສິດພວກນີ້ແຫຼະ ຢູ່ໃນສົມຜົນຂອງປະຕິກິລິຍາ. ແລ້ວສອງ ຫຼັງຈາກສັງສາແລ້ວ ເຮົາຈະມາເຮັດຂັ້ນຕອນ ກໍຄືການເລີ່ມຕົ້ນ ເລີ່ມມີການເປັນທາດໃໝ່ ແລ້ວກະມີການປ່ຽນແປງ ແລ້ວກະສົມດຸນ ແລະ ສົມດຸນ. ແລະ ສາມມາກໍຄື ເຂົາເຈົ້າເອີ້ນວ່າການທີ່ໃນທາດຕັ້ງຕົ້ນຫັ້ນນະ ເມື່ອໃຊ້ໄປແລ້ວ ເຮົາຈະຕິດເຄື່ອງໝາຍລົບ ແລ້ວເບື້ອງທາດຜະລິດຕະພັນຈະຕິດເຄື່ອງໝາຍບວກໃນເບື້ອງຂອງເລີ່ມຕົ້ນ ແລະ ຫຼັງຈາກນັ້ນເຮົາຈະສັງສາກາຍເປັນສົມດຸນ ຢູ່ບ່ອນສົມດຸນເນາະ. ແລະ ຂັ້ນຕອນທີສີ່ສຸດທ້າຍກໍຄືແມ່ນການຊອກຫາຄ່າຂອງ K ໂດຍການເອົາຢູ່ຈຸດສົມດຸນ ກໍຄືເອົາຢູ່ຄວາມເຂັ້ມຢູ່ຈຸດສົມດຸນສຸດທ້າຍ ເພື່ອມາຊອກຫາຄ່າຂອງ K. ລອງແກ້ຕົວຢ່າງກັນງ່າຍໆເບິ່ງກ່ອນເນາະ ເພື່ອຈະໄດ້ເຫັນພາບຫຼາຍຂຶ້ນ. ສົມມຸດວ່າໃນຕົວຢ່າງສອງ ເພິ່ນເວົ້າວ່າ ໃນປະຕິກິລິຍາເພິ່ນເລີ່ມຕົ້ນໃຫ້ມີອາຊິດ 6 ໂມນ ແລ້ວກະມີອັນອີອົດຢູ່ 4 ໂມນ ໃນພາຊະນະຂະໜາດ 2 ລິດ ແລະ ໃນພາວະສົມດຸນເພິ່ນພົບວ່າມີຮີໂດຣແຊນເຫຼືອຢູ່ 2 ໂມນ. ຈົ່ງຄຳນວນຫາຄ່າຂອງ K. ທຳອິດເຮົາກໍຕ້ອງຂຽນສົມຜົນກ່ອນ. ຕົວນີ້ແມ່ນເຂົາເຈົ້າສັ່ງສາໃຫ້ເຮົາແລ້ວ ຖືວ່າຜ່ານເລີຍເນາະ. ຫຼັງຈາກນັ້ນກໍເລີ່ມຂຽນພາວະເລີ່ມຕົ້ນ, ເລີ່ມຕົ້ນ ແລ້ວກໍປ່ຽນແປງຕາມສະເຕັບທີສອງ ແລະ ອັນສຸດທ້າຍກໍສົມດຸນ. ໂອເຄ ຫຼັງຈາກນັ້ນເຮົາກະຂີດເສັ້ນນີ້ໄວ້ ເພາະວ່າມັນເປັນເສັ້ນບ່ອນສະຫຼຸບທີ່ເຮົາຈະມາໄລ່ຄ່າ K ເນາະ. ທຳອິດ ເຂົາເຈົ້າບອກວ່າເຂົາເຈົ້າໃຫ້ຮີໂດຣເຊນ 6 ໂມນ ແລ້ວກະອີອົດ 4 ໂມນ, ແຕ່ໃນການຄິດໄລ່ຕົວນີ້ເຮົາຕ້ອງໃຊ້ຫົວໜ່ວຍຄວາມເຂັ້ມຂຸ້ນ, ເຊິ່ງຫົວໜ່ວຍຄວາມເຂັ້ມຂຸ້ນເຮົາຈະຕ້ອງໄດ້ມາຈາກ C ຫັ້ນເທົ່າກັບຈຳນວນໂມນ ຫານໃຫ້ກັບບໍລິມາດ ເຊິ່ງຈະເທົ່າກັບຮີໂດກັບ 6 ຫານ 2 ກໍອອກ 3, ສ່ວນອີອົດກໍແມ່ນ 4 ຫານ 2 ກໍອອກ 2 ເນາະ. ໂອເຄ ເລີ່ມຕົ້ນເຮົາຈະມີຮີໂດຢູ່ 3 ໂມນຕໍ່ລິດ ແລ້ວກະມີອີອົດຢູ່ 2. ຕອນເລີ່ມຕົ້ນນີ້ ຖ້າຜະລິດຕະພັນທີ່ໄດ້ຍັງບໍ່ທັນມີເທື່ອ ໃຫ້ຂຽນ 0 ແລ້ວໂຟໂລຕາມສະເຕັບກໍຄືເຮົາຈະຕ້ອງຂຽນເຄື່ອງໝາຍລົບໃສ່ເບື້ອງທາດຕັ້ງຕົ້ນ ແລ້ວກໍຂຽນເຄື່ອງໝາຍບວກໃສ່ທາດຜະລິດຕະພັນ. ຫຼັງຈາກນັ້ນ ເມື່ອມີການປ່ຽນແປງ ເຮົາຈະພົບວ່າໂຕບ່ອນປ່ຽນແປງນີ້ ເຮົາຈະຮູ້ເຖິງທາດຜະລິດຕະພັນ ແຕ່ເຮົາຍັງບໍ່ຮູ້ເທື່ອ, ແຕ່ເຂົາເຈົ້າບອກວ່າມີຮີໂດເຫຼືອຢູ່ 2 ໂມນໃນພາວະສົມດຸນ, ນັ້ນສະແດງວ່າຕົວນີ້ນີ້ມີ 2 ໂມນລະ. ສະນັ້ນ ຕົວນີ້ໄດ້ຈາກອັນນີ້ລົບອັນນີ້ຈຶ່ງອອກ 2, ສະນັ້ນມັນຈຶ່ງເທົ່າກັບ 1 ເອງ ເພາະວ່າ 3 ລົບ 1 ອອກ 2. ຖ້າຕົວນີ້ໃຊ້ໄປ 1 ສະແດງວ່າຕົວນີ້ກໍຕ້ອງໃຊ້ໄປ 1 ເຊັ່ນດຽວກັນ. ເພາະວ່າໃນການຄິດໄລ່ຕົວນີ້ເນາະ ເຂົາເຈົ້າຈະເອົາສຳປະສິດຂອງແຕ່ລະໂຕ, ຖ້າສົມມຸດວ່າຮີໂດໃຊ້ໄປ 1 ອີອົດກໍຕ້ອງໃຊ້ 1 ແລ້ວກໍເກີດທາດຜະລິດຕະພັນມີຢູ່ 2 ເບິ່ງຕາມສຳປະສິດທີ່ຢູ່ນີ້ເລີຍ. ຖ້າຕົວນີ້ບໍ່ມີກໍເປັນ 1 ແປວ່າຮີໂດ 1 ອີອົດ 1 ກໍແປວ່າທາດຜະລິດຕະພັນທີ່ໄດ້ກໍຕ້ອງເປັນ 2 ຕາມສຳປະສິດເລີຍ. ກໍມາສະຫຼຸບ ອັນນີ້ລົບໃຫ້ອັນນີ້ອອກ 2, 2 ລົບ 1 ກໍເຫຼືອ 1 ແລະ ທາດຜະລິດຕະພັນທີ່ໄດ້ກໍມີ 2 ໂມນຄືກັນ. ບາດນີ້ຂັ້ນຕອນສຸດທ້າຍຄືການຊອກຫາຄ່າຂອງ K ຫຼືຄ່າຄົງທີ່ ກໍຈະເອົາເບື້ອງທາດຜະລິດຕະພັນຕົວນີ້ຂຶ້ນກຳລັງຕາມສຳປະສິດ ຫານໃຫ້ກັບທາດຕັ້ງຕົ້ນ. ຕົວນີ້ບໍ່ມີກຳລັງສຳປະສິດ 2 ຂຶ້ນກຳລັງ 2 ເນາະ ຫານໃຫ້ກັບ 2 ຄູນ 1 ຕົວນີ້ເລີຍ ແລ້ວກໍເທົ່າກັບ 4 ຫານ 2 ຈະໄດ້ຄ່າຂອງ K ແມ່ນ 2. ໂອເຄ.